ໜ່ວຍພັກສະພາປະຊາຊົນແຂວງຜົ້ງສາລີຈັດກອງປະຊຸມໃຫຍ່ຄັ້ງທີ 3. ກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກສະພາປະຊາຊົນແຂວງຜົ້ງສາລີ ໄດ້ຈັດຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 17 ເດືອນມິຖຸນາ ປີ 2026 ນີ້ ທີ່ຫ້ອງປະຊຸມໃຫຍ່ຂອງສະພາປະຊາຊົນແຂວງຜົ້ງສາລີ, ໂດຍການໃຫ້ກຽດເຂົ້າຮ່ວມເປັນຄະນະປະທານຂອງສະຫາຍ ສົມຈິດ ຮັບລະກອນ ກຳມະການປະຈຳພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ, ມີສະຫາຍ ອ່ອນຄຳ ອິນແສງ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ມີສະຫາຍ ສຸວັນພູ ລາວລີ ກຳມະການໜ່ວຍພັກສະພາປະຊາຊົນແຂວງ, ແຂກເຊີນຈາກໜ່ວຍພັກອ້ອມຂ້າງ, ຄະນະທີມງານຂັ້ນແຂວງ, ຕະຫຼອດຮອດບັນດາສະຫາຍສະມາຊິກພັກຜູ້ແທນກອງປະຊຸມພາຍໃນໜ່ວຍພັກເຂົ້າຮ່ວມ. ສະຫາຍ ທອງຄຳ ວິໄລຈິດ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ໄດ້ສະເໜີຈຸດປະສົງ ແລະ ຜ່ານມະຕິອະນຸມັດດຳເນີນກອງປະຊຸມ ແລະ ມະຕິແຕ່ງຕັ້ງກອງເລຂາຂອງຄະນະປະຈຳສະພາປະຊາຊົນແຂວງ. ພ້ອມນີ້ສະຫາຍ ສຸວັນພູ ລາວລີ ກຳມະການໜ່ວຍພັກ ໄດ້ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງສະຫາຍໄດ້ຍົກໃຫ້ເຫັນບັນດາຜົນງານຫຼາຍດ້ານ ເປັນຕົ້ນແມ່ນ ການນຳພາຊີ້ນຳວຽກງານການເມືອງແນວຄິດ, ການຈັດຕັ້ງນຳພາພະນັກງານ, ແບບແຜນນຳພາ ແລະ ແບບແຜນວິທີເຮັດວຽກ, ດ້ານດີດ້ານອ່ອນ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງວຽກງານຈຸດສຸມຄາດໝາຍສູ້ຊົນ ແຕ່ປີ 2026 ຫາ 2030. ພ້ອມນີ້ສະຫາຍ ຄຳພັນ ຄູນສົມບັດ ຮອງປະທານກວດກາໜ່ວຍພັກ, ປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບ ຂຶ້ນຜ່ານບົດສຳຫຼວດການນຳພາລວມຂອງໜ່ວຍພັກຊຸດເກົ່າ. ໜ່ວຍພັກສະພາປະຊາຊົນແຂວງແມ່ນການຈັດຕັ້ງໜ່ວຍພັກໜຶ່ງທີ່ຂຶ້ນກັບຄະນະບໍລິຫານງານພັກແຂວງ, ໂດຍພາຍໃຕ້ການຊີ້ນຳຂອງຄະນະປະຈຳສະພາປະຊາຊົນແຂວງ ປະຕິບັດໜ້າທີ່ເປັນເສນາທິການໃຫ້ແກ່ຄະນະປະຈຳສະພາປະຊາຊົນແຂວງຕະຫຼອດໄລຍະ 5 ປີທີ່ຜ່ານມາ. ຄະນະໜ່ວຍພັກໄດ້ເອົາໃຈໃສ່ນຳພາຈັດຕັ້ງເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດລະບຽບຂອງພັກ ແລະ ກົດໝາຍຂອງລັດ ເປັນປົກກະຕິດ້ວຍຫຼາຍຮູບການ ເຊັ່ນ ນຳເອົາແນວທາງມະຕິຄຳສັ່ງ, ຄຳແນະນຳ, ລະບຽບກົດໝາຍ ທີ່ຕັ້ງພາລະບົດບາດຂອບເຂດສິດ ແລະ ໜ້າທີ່ໃນການເຄື່ອນໄຫວຂອງສະພາປະຊາຊົນແຂວງ ກໍຄືຂອງບັນດາຄະນະກຳມະການ, ເລຂາທິການ ເປັນເນື້ອໃນການສຶກສາອົບຮົມການເມືອງແນວຄິດ ຄຽງຄູ່ກັບການເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 2 ໜ່ວຍພັກຕິດພັນກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ຂອງອົງຄະນະພັກແຂວງ, ແຜນພັດທະນາເສດຖະກິດສັງຄົມ 2011 ຫາ 2025 ຄັ້ງທີ 9 ຂອງແຂວງ. ຈາກນັ້ນຄະນະໜ່ວຍພັກຊຸດເກົ່າຂຶ້ນລາໜ້າທີ່. ໃນກອງປະຊຸມ ໄດ້ຜ່ານມາດຖານເງື່ອນໄຂຜູ້ທີ່ຈະອອກສະໝັກຮັບເລືອກຕັ້ງຄະນະໜ່ວຍພັກຊຸດໃໝ່, ຜ່ານມະຕິຕົກລົງຮັບຮອງຜູ້ອອກສະໝັກເລືອກຕັ້ງ ແລະ ມະຕິຄະນະຄວບຄຸມການປ່ອນບັດ, ເຊິ່ງມີຜູ້ສະໝັກມີເຈັດສະຫາຍ, ຍິງໜຶ່ງສະຫາຍ, ເລືອກເອົາຫ້າສະຫາຍ, ພ້ອມທັງແນະນຳວິທີການປ່ອນບັດ, ແຈກຢາຍບັດ ແລະ ໃຊ້ສິດປະຊາທິປະໄຕ ປ່ອນບັດເອົາຄະນະໜ່ວຍພັກຊຸດໃໝ່. ໃນກອງປະຊຸມຄັ້ງປະຖົມມະລຶກ ເລືອກເອົາສະຫາຍ ອ່ອນຄຳ ອິນແສງ ເປັນເລຂາໜ່ວຍພັກສະພາປະຊາຊົນແຂວງຜົ້ງສາລີ, ສະຫາຍ ພອນໄຊ ແກ້ວສົມພັນ ເປັນຮອງເລຂາໜ່ວຍພັກ, ສະຫາຍ ສຸວັນພູ ລາວລີ ເປັນກຳມະການປະທານກວດກາໜ່ວຍພັກ, ສະຫາຍ ນາງ ພິມພາ ມະຫາວົງທັດ ເປັນກຳມະການຄະນະພັກ, ສະຫາຍ ແສງສະຫວ່າງ ຈິດທະວົງ ກຳມະການໜ່ວຍພັກ ແລະ ສະຫາຍ ຈອມແສງ ສີວົງສາ ເປັນຮອງປະທານກວດກາໜ່ວຍພັກສະພາປະຊາຊົນແຂວງຜົ້ງສາລີ.